ສະບາຍດີພີ່ນ້ອງ, ດຽວນີ້ພວກເຮົາກໍໄດ້ອອກມາຢ້ຽມຢາມ ອຸນະວົງຟາມ ຢູ່ຫຼັກ 21 ບ້ານທ່ານາກ ເມືອງໄຊທານີ ນະຄອນຫຼວງວຽງຈັນ ປະເທດລາວ. ໂອ້ ເອົ້າ ເປັນຈັ່ງໃດໝໍນີ້? ມື້ນີ້ເຮົາກໍຊິໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະວ່າ ຟາມຂອງເພິ່ນເປັນແບບໃດ. ດຽວນີ້ເຮົາກໍບໍ່ໄດ້ມາດົນແລ້ວ. ໂອ້ ມີກວາງແລ້ວກໍມີນົກ. ອັນນີ້ກໍຊິເປັນຟາມທີ່ກວ້າງໃຫຍ່ເນາະ, ເພິ່ນກໍລ້ຽງກວາງ ລ້ຽງນົກ ນົກໃຫຍ່ ແລ້ວກໍລ້ຽງປາ ລ້ຽງກົບ. ເຮົາກໍຊິຍ່າງຂ້າມນ້ຳນີ້ເນາະ. ມື້ນີ້ເຮົາກໍຊິໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງ ເພາະວ່າເຮົາກໍບໍ່ໄດ້ມາດົນແລ້ວເນາະ ຫຼາຍເດືອນແລ້ວ. ຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າ ປັດຈຸບັນນີ້ ອຸນະວົງຟາມເປັນແບບໃດເນາະ. ນີ້ເດີ ສະປາຂອງເພິ່ນ. ດຽວນີ້ເພິ່ນກໍມີບ່ອນລອຍນ້ຳເນາະ. ບ່ອນລອຍນ້ຳ. ເຮົາມາຕອນນັ້ນບໍ່ທັນໄດ້ມີເນາະ. ມີແລ້ວ ເຮົາບໍ່ໄດ້ເປີດ ເຮົາບໍ່ໄດ້ເປີດໃຫ້ເບິ່ງ ບໍ່ໄດ້ເປີດເນາະ. ດຽວເຮົານະ ຈິງໆມັນແລ້ວແຕ່ດົນແລ້ວ ມີແຕ່ດົນແລ້ວ ສະລອຍນ້ຳ. ໂອ້ ເພິ່ນຫາກໍມາເປີດໃຫ້ຄົນລອຍນ້ຳ ຄົນທ້ອງຖິ່ນແຖບນີ້ແຫຼະ ເດັກນ້ອຍແຖບນີ້ມາລອຍ. ຂອບໃຈ ຢູທູບເບີ ຄົນບ້ານນອກ Channel ທີ່ມາໂປຣໂມດຊ່ອຍ. ໂອ້ ດຽວນີ້ມີແຂກມີຄົນເຂົ້າມາ ພໍດີມີລາຍຮັບເຂົ້າມາເລັກໆນ້ອຍໆ. ໂອ້ ຂອບໃຈຄົນບ້ານນອກ Channel ຫຼາຍໆ. ບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາກໍດີໃຈທີ່ເຈົ້າຂອງເພິ່ນໄດ້ອິນໄວເຮົາ ຕ້ອນຮັບເຮົາ ໃຫ້ເຮົາມີໂອກາດມາໄດ້ຖ່າຍຢູ່ໃນບໍລິເວນຟາມຂອງເພິ່ນເນາະ. ແລ້ວມື້ນີ້ເຮົາກໍຊິຖ່າຍໃຫ້ພີ່ນ້ອງ FC ເບິ່ງອີກ ເປັນກົບເປັນປາຫຍັງຍັງ ໂອ້ຍ ຫຼາຍ ຫຼາຍກວ່າເກົ່າເນາະ. ຫຼາຍ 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 ກົບ ກົບ ດຽວຖ້າເບິ່ງຕອນແລງມັນຫຼາຍ. ປາໂທ້ ແຕ່ກີ້ເຮົາມາເບິ່ງກໍບັກຫຼາຍ ດຽວນີ້ເພິ່ນວ່າຫຼາຍກວ່າເກົ່າ. ດຽວຈັກໜ່ອຍ ມັນຕ້ອງຕອນແລງມັນຈຶ່ງອອກມາ. ໂຊນນັ້ນພຸ້ນແຫຼະ ໂຊນນ້ຳຕົກຫັ້ນ ແຖບນັ້ນເຕັມໂລດແຖບນັ້ນ. ເປັນກວາງເດ້ ຫຼາຍກວ່າເກົ່າບໍ່ກວາງ? ກວາງຫຼາຍກວ່າເກົ່າ ກວາງກໍຫຼາຍກວ່າເກົ່າ. ໂອ້ ກະພໍມີລາຍຮັບເຂົ້າມາ ເຮົາກໍເກັບຜູ້ໜຶ່ງ ເຮົາກໍເກັບຜູ້ເທົ່າໃດເອົາຄູນ? ເກັບຜູ້ເທົ່າໃດ? ຄ່າອາບນ້ຳນີ້ເທົ່າໃດ? ໂອ້ ຜູ້ໜຶ່ງ 30,000 ກີບ. ໂອ້ ຜູ້ໜຶ່ງ 30,000 ກີບ. ຫຼິ້ນໝົດມື້ເລີຍ. ໂອ້ ແລ້ວກໍມີອາຫານກວາງ ອາຫານກວາງ ຖົງແພັກໃຫຍ່. ກໍຜູ້ໃດຢາກເກືອກວາງກໍເກືອ. ໂອ້ ດຽວນີ້ໃຜຢາກລອຍນ້ຳເນາະ ເບິດມື້ 30,000 ກີບ. ແລ້ວກໍຢາກເກືອກວາງ ມັນມີຖົງບັກໃຫຍ່ ດຽວຍ່າງມາເບິ່ງກັນ. ໂອເຄ ໄປ ເຮົາໄປເບິ່ງ. ດຽວເອີ້ນກວາງມາ ໂຄສະນາຂາຍຫົວອາຫານ. ເພິ່ນກໍມີ ຄັນຜູ້ໃດຢາກເກືອເນາະ. ໃຫ້ອັນນັ້ນເອົາມາແກັດໜຶ່ງໃຫ້ຂ້ອຍເດີ. ອັນນີ້ ອັນນີ້ນີ້ 50,000 ກີບ ເທົ່າໃດທຸກຄົນ? ຖົງໜຶ່ງ 50,000 ຖົງ 50,000 ໂອ້ ອັນນັ້ນນະ ນີ້ລະກະໄດ້ເກືອກົງຫົງໃຫຍ່ ໂທ້ ມີຫຼາຍອັນເນາະ ຢູ່ໃນນີ້. ເອົາມາເກືອກວາງໃຫ້ອັນນັ້ນເພິ່ນເບິ່ງແດ່ ອະ ມາແຂກມາໃໝ່. You can try, you can try. ອ້າວ ສະບາຍດີ. ວ້າຍ ສະບາຍດີ. ໄປທ່ຽວມາເລີຍ. ມາຖາມສະບາຍດີເພິ່ນກ່ອນ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂຊກດີປີໃໝ່ເບິດທຸກຄົນເດີ ໃຫ້ຢູ່ດີມີແຮງ. ມັນແລ່ນມາເດ້ພຸ້ນ ມັນແລ່ນມາທາງພຸ້ນ. ນັ້ນ ມາແລ້ວ ມາແລ້ວ. ອ່ະ ລອງເກືອເບິ່ງ. ໂອ້ ຜູ້ຖ່າຍອັນນີ້ ໄວໆເດີເກືອ. ໂຍນຫວາ ຫຼືວ່າຈັ່ງໃດ? ເອົາ ຢ່າໃຫ້ມັນເດີນ ມັນກິນຄາມືໂລດ. ເອົານັ້ນເນາະ. ໃຫ້ຄາມື ຄາມືເລີຍເນາະ. ມັນມັກກິນໃນມື. ໂອ້ ວ້າວ ບໍ່ ເອົາຕ່ຳໆ ຕ່ຳໆ ຕ່ຳໆ ບໍ່ ບອກລາວປ້ອນຫັ້ນນະ ເກືອມັນໄວໆ. ຈັກໜ້ອຍກຳລັງມາເລີຍນີ້ເນາະ ພຸ້ນນະ. ແມ່ນ ແມ່ນ ພຸ້ນມາຢູ່ພຸ້ນເດ້. ໂອ້ ມາແລ້ວ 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 ພຸ້ນນະ ພຸ້ນ ທາງພຸ້ນກໍຍ່າງມາແຫຼະ ເພິ່ນຮູ້ເດ້. ໂອ້ ອັນນີ້ປີໃໝ່ມາຫຼິ້ນສວນອັນ ສວນແກ່ເສິກນີ້ນະ ເພິ່ນລ້ຽງກວາງຫຼິ້ນນີ້. ມາເອົາມາໃຫ້ຂ້ອຍແລ້ວຫວາ? ມື້ນີ້ປີໃໝ່. ເອົາມາແມ່ ມາເກັບໜຶ່ງໄວ້. ເພິ່ນອັນນັ້ນ ເພິ່ນຊິປິ່ນກວາງໃຫ້ກິນ. ເຈົ້າເດີ ບໍ່ກ້າປິ່ນ. ຊື້ ມັນຈະປິ່ນຊື່ໆ ບໍ່ໄດ້. ເພິ່ນລ້ຽງໃຫ້ອັນນ່າ ພໍ່ແມ່ພີ່ນ້ອງມາຊົມເນາະ ບໍ່ໄດ້ລ້ຽງກິນເດີກວາງນີ້ນະ. ອ່ອນລະກວາງນີ້. ບອກວ່າເອົາມາໃຫ້ແດ່. ຊີ້ນຄືຊິຫວານຂະໜາດນີ້. ຕ້ອງເອົາອັນນີ້ມາອີກເລີຍ. ເປັນຕາສະອອນເດ້ ພຸ້ນນະ ພຸ້ນນະ. Oh, damn, they're surrounding me. Yeah, there's more coming over there. Look, line up over there. ອັນບອກເຂົາເຈົ້າເອົາໃຫ້ຕ່ຳໆ ຢ່າໃຫ້ມັນຍົກຂຶ້ນສູງ ເມື່ອກີ້ມັນໂດດໃສ່. Yeah, hand it low so it don't jump. ຕົວດຽວ. Hand it low. ເອົາ ເອົາ ກິນກ້ອງບໍ່ໄດ້ເດ້. ບອກເຂົາເຈົ້າເອົາມາໃຫ້ຂ້ອຍແຄ່ກິນນະ. ພຸ້ນ ຂຶ້ນສາຍມາພຸ້ນນະ. ໄອ້ຊົງເອົາມາໄວ້. ມາແລ້ວ ມາແລ້ວ ມາອີກຫຼາຍແລ້ວ. ວ້າວ ໂອ້ ເປັນຕາສະອອນ. ໂຕຕຸ້ຍໆເນາະ. ຕອນເຈົ້າມາຫັ້ນມີຢູ່ 99 ໂຕ. 90 ຕອນເຈົ້າມາເທື່ອແລ້ວ 99 ໂຕ. 99 ໂຕ. ນີ້ເພີ່ມມາອີກຢູ່ປະມານ ພໍດີດຽວນີ້ 130. 130. ກໍເພີ່ມຢູ່ປະມານ 20 ປາຍໂຕ. ໂອ້ ເພີ່ມອີກ 20 ປາຍໂຕ. ອະນາຄົດໜ້າຈະໄດ້ຢູ່ປະມານ 150. ໂອ້ ອີກປະມານ 2-3 ເດືອນນີ້ນະ. ເອົາມາພີ້ ໄອ້ສຸກ ເອົາມາພີ້ ເກືອພີ້ໄວ້. ໄປເອົາຫົວອາຫານມາໄວ້. ມາແລ້ວ ມາແລ້ວ ເຮົາມາເບິ່ງພຸ້ນ ເພິ່ນລຽນແຖວ ນົກກໍມາ. ເພິ່ນຮູ້ວ່າບ່ອນກິນເດ້. ນີ້ ນົກອີໝູ ນົກອີໝູກໍມາ. ນີ້ ໝໍນີ້ໂຕນ້ອຍ ເອົ້າ ໂຕນ້ອຍກິນ. ນີ້ນະ ເພິ່ນພາກັນຫຼັ່ງມາເດ້ນີ້ ເພິ່ນຮູ້ບ່ອນກິນເດ້. ເອົ້າ ເອົາ ເອົາວະ ເອົາ. ອີ່ມຢູ່ບໍ່? ຮະ ອີ່ມຢູ່ບໍ່? ມາລະ ມາລະ ມາລະ. ນົກຕ້ອງຂະຫຍຳຂະຫຍຳ ຄັນນົກຕ້ອງຂະຫຍຳຂະຫຍຳແລ້ວໂຍນໃຫ້ມັນ. ແມ່ນບໍ່? ມັນຮູ້ວ່າເຈົ້າມີຫົວອາຫານ ມັນນຳເຈົ້າຕະຫຼອດໂລດ. ກວາງມັນ ມັນໄດ້ດົມ ມັນຮູ້ວ່າເຈົ້າມີນີ້ ມັນນຳເຈົ້າຕະຫຼອດນີ້. ມັນວົນວຽນຢູ່ກັບເຈົ້າຫັ້ນແຫຼະເດ້. ມັນຊິບໍ່ໄປໃສ ມັນຊິວົນວຽນນຳເຈົ້າຢູ່ຫັ້ນແຫຼະ. ບໍ່ຕ້ອງຍົກຂຶ້ນສູງເດີ. ມາອີກແລ້ວ ມາອີກຫຼາຍໂຕ. ແມ່ນລະ ເອົາເກືອໄປ ເກືອຊ່ອຍກັນ. ໄປແນ່ ໄປແນ່ ວ່າຊັ້ນ ທາງຫຼັງ ມັນມັກກິນ ໄປແນ່ ເອົາໄປ ໄປ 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 ມັກກິນໃນມື. ມັນຈະກິນຢູ່ໃນມື. ມັນໃຫ້ເຮົາໃຫ້ມັນລຶ້ງເດ້ ມັນບໍ່ໄດ້ຢ້ານຄົນ. ໂອ້ ໂຕນີ້ເຂົາ ອ່ອນມັນດີ. ບໍ່ເປັນຫຍັງ ມັນຄຸ້ນສຸດແລ້ວນະ ບໍ່ຕ້ອງຢ້ານມັນແລ້ວ ໂຕນັ້ນນະ. ຊອບ ບໍ່ເປັນຫຍັງດອກ. ໂຕນັ້ນມັນຄຸ້ນສຸດແລ້ວ. ຢ່າງແລກກໍກົ້ນເບີດຄົນນັ້ນແຫຼະ ມາ. ເອົາເລີຍ ເອົາເລີຍ. ເຈົ້າຕ້ອງມາທາງໜ້າພີ້. ໂຕນີ້ເຂົາງາມເນາະ ໂຕນີ້ເນາະ. ກັດເບິດ. ແຍກເອົາກິນໄດ້ເລີຍ ໃນມືແຍກເອົາກິນ. ມີແຕ່ເຮົາເກືອໂຕນີ້ຫຼາຍໆ ແລ້ວມັນມັກ ມັນໃຫ້ໝູ່. ສ່ວນຫຼາຍມັນນັ້ນນະ ມັນເກັ່ງກວ່າໝູ່ຫັ້ນນະ ມັນຫວງອາຫານຫັ້ນນະ. ໂອ້. When you get one in his mouth and it's like ເຂົ້າເຫຼືອເຂົ້າດຽວກໍຍັງຢາກໄດ້ໝູ່. ໂຕຄຸ້ນສຸດແລ້ວ ໂຕນັ້ນນະງາມສຸດແລ້ວ ໂຕຢູ່ຂ້າງທາງຫຼັງ ໂຕນີ້ເນາະ. ເຂົາງາມ. ໂອ້. ຄັນເໝິດລະບໍ່ຢາກຫຼິ້ນນຳເຮົາເດ້. ເໝິດລະ ຄັນເໝິດເອົາອາຫານແລ້ວກໍ ມາກວາດໃຫ້ເພິ່ນເບິ່ງ ເອົາໄວ້ແກັດໜຶ່ງກ່ອນ ໄວ້ລອບສອງແກັດໜຶ່ງ. ໂອ້ ກິນໄວເວີຍ. ເຕະເຈົ້ານີ້ແຫຼະ ໂຕນີ້ນະ ມັກເຕະໝູ່ນະ. ຈັບມັນເອົາເບິ່ງ ເກີດວ່າຫຼິ້ນເກືອມັນນີ້ນະ ກຳລັງມາ ມັນກຳລັງ. ເອົາເອັດທີ່ຮູ້ແຫຼະ. ວ້າວ ພຸ້ນນະ ແລ້ວບໍ່ທັນມັນກັດ. ເອົາ ນ້ຳມັນຂີດເບິດນັ້ນດອກ. ວານໃກ້ໆກ້ອງເພິ່ນນີ້ແຫຼະ. ທີ່ສຸດ. ໂອ້ ຂ້ອຍກໍຊິ ໄອ້ເຄິ່ງເອົາ ມັນໂພດນົກໄມ້ນະເຮີ້ຍ. ເຮີ້ຍ ຊິຖ່າຍພາບໄປລົງຕິກຕັອກ. ຖາມໄດ້ນະ ຫ້ອງນ້ຳຢູ່ໃສວະ? ບໍ່ໄດ້ເກັບພາບນ້ອງອີດານະ. ໂອ້ ແຂກມາ ມີແລ້ວ. ແຕ່ວ່າອາຫານເພິ່ນນີ້ຊິກິນແບບໃດແດ່ນີ້ ອາຫານ? ອັນນັ້ນນະ ມີແຕ່ຫົວອາຫານຫັ້ນແຫຼະ. ຫົວອາຫານບໍ່? ອັນນ່າ ມັນມີແປ້ງສາລີ ແປ້ງສາລີກັບໄອ້ແປ້ງມັນຕົ້ນ ແລ້ວກະຮຳປົນກັນ. ໂອ້. ຢ່າກັດໝູ່ ຢ່າກັດໝູ່ ມັນກັດນະ. ມີແຕ່ອັນນ່າ ໂຕນີ້ຍັງບໍ່ໄດ້ກິນ. ໄອ້ສຸກເອົາມາໃຫ້ພີ່ເລີຍ ໂຕນີ້ນີ້ ມາຍັງບໍ່ໄດ້ກິນ. ເກົາ ກ້ອຍເກົາລູກ. ໂອ້ ໂຕນີ້ເຂົາກໍງາມຄືກັນເນາະ. ແມ່ນ ງາມ. ໂອ້. ມັນອັນນ່າ ຈັບໄດ້ຢູ່. ໂອ້. ຂອບໃຈມາຢາມຟາມ. ເປັນຕາສະອອນຫຼາຍພີ່ນ້ອງ. ນີ້ເດີ ມື້ນີ້ເຮົາໄດ້ມາ ກໍຮູ້ສຶກວ່າມ່ວນຫຼາຍເນາະ. ແມ່ນ ມ່ວນຫຼາຍ ເພາະວ່າເຫັນສັດຫຼາຍ. ເຫັນສັດ ແມ່ນ ທີ່ເຮົາ ສັດອັນນີ້ແປວ່າ ບໍ່ຄ່ອຍເຫັນ ບໍ່ຄ່ອຍ ສັດທີ່ເຮົາບໍ່ຄ່ອຍເຫັນເນາະ. ແມ່ນ ບໍ່ຄ່ອຍເຫັນທົ່ວໄປ. ເປັນສັດທີ່ອັນນ່າ ອະນຸລັກບໍ່? ເປັນສັດປ່າບໍ່ເພິ່ນເອີ້ນ? ແມ່ນ ສັດປ່າທີ່ວ່າອະນຸລັກ. ສັດປ່າ ຫາກແຕ່ວ່າເພິ່ນ ຊອກເບິ່ງຍາກແລ້ວນະ. ໂອ້ Scary, huh? ແລ້ວມາເຫັນມື້ນີ້ກະຮູ້ສຶກວ່າງາມຫຼາຍເນາະ. ແມ່ນ ງາມຫຼາຍ. ແຕ່ລະກວາງ. ເພິ່ນມີເນາະ. ເພິ່ນເທກແຄດີເດ້ ໄດ້ຢູ່ດີກິນດີ. ແມ່ນ. ບໍ່ວ່າແຕ່ສັດລະເນາະ ຄົນກະຊິຄືກັນລະເນາະ ໄດ້ຢູ່ດີກິນດີກະທ້ອງປຸ້ງ. ແມ່ນ. ຈ່ອຍ ມີແຕ່ໂຕຕຸ້ຍໆ. ມີແຕ່ໂຕງາມໆ ອຸດົມສົມບູນ. Where from? ໜອງເດ້ ເຂົາດູດໜອງ. ໂອ້ ດູດໜອງ. ດູດໜອງເດ້. ບໍ່ໄດ້ທັນໄດ້ມາຖ່າຍເນາະ. ໜອງໂຕໃດ? ໜອງໂຕເທິງພຸ້ນແຫຼະ. ໂອ້ ໄດ້ປາຫຼາຍບໍ່ລະ? ໄດ້ປານະ. ໂອ້ ມາເບິ່ງ ມາເບິ່ງພີ່ນ້ອງ ປາຄໍ່. ນັ້ນໆໆ ເດ້ ມື້ນີ້ຮັບແຂກອັນນະ ຮັບແຂກມາແຕ່ອາເມລິກາ ເອົາປາຄໍ່ກັບປານິນ. ປາຄໍ່ກັບປານິນເນາະ ນີ້ເພິ່ນປີ້ງ ອາຫານເພິ່ນຕ້ອນຮັບ ກຳລັງ ເພິ່ນຕ້ອນຮັບ ກຳລັງ ຕ້ອນຮັບຄົນບ້ານນອກ. ຄົນບ້ານ ຕ້ອນຮັບຄົນບ້ານນອກ. ໂອ້ ດຽວຊິມີກົບ ດຽວຈັກໜ້ອຍກົບ. ໂອ້ ມີກົບອີກ. ຜັດເຜັດກົບ ປີ້ງກົບ. ເອີ ລົມນຳມັນແມ່ ລົມນຳມັນແມ່. ອາຫານບ້ານນອກແທ້ໆແຫຼະນະ. ນີ້ເພິ່ນຜູ້ຈັບປານະ. ບໍ່ທັນໄດ້ອັນນະ ໄປດູດເນາະ. ສະບາຍດີ ສະບາຍດີ. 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 ມື້ນີ້ຊິປີ້ງປາຄໍ່ໃຫ້ກິນມື້ນີ້ນະ. ໂອ້ ປີ້ງປາຄໍ່. ໂອ້ ປາຄໍ່ຫຼາຍໂຕເນາະ. ໂອ້ ມີແຕ່ໂຕງາມໆ. ກັນເຈົ້າແປງໂຕນັ້ນບັດນີ້ ໄດ້ລະໂຕນັ້ນນະ. ນີ້ ໂຕນີ້ຊິລ້າງ. ເພິ່ນກໍມີຫຼາຍໜອງ. ດຽວເບິ່ງ. ເຮັດເອງວ່ານະ ຫົວອາຫານນະ. ພຸ້ນນະ. ເຂົາເປັນຜູ້ເກືອໄປ. ເຂົາເປັນທີ່ເກືອດຽວບໍ່? ມັນຊື່ແຕ່ຄັນນ້ອຍເນາະ. ຂ້ອຍລະລືມເລກຄອດມື້ກີ້ນີ້ ຈອດເອົາແທ້ເອົາວ່າ ໂອ້ຍ ເຫຼືອໃຈເດ້ ລືມເລກຄອດ. ຈື່ສຽງເດ້ ຈື່ລົດໄດ້. ເວລານະ. ເອົາ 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 ໂອ້ ອັນນັ້ນເພິ່ນມີລົດພາທົວເນາະ. ມີລົດພາທົວ. ມີແຂກມາຫຼາຍ. ນີ້ເດີພີ່ນ້ອງ ຜູ້ໃດຢາກມາເບິ່ງເນາະ ຄວາມງາມທຳມະຊາດ ແບບທຳມະຊາດເນາະ ຢູ່ໃນອຸນະວົງຟາມ ເພິ່ນມີກວາງຫຼາຍໂຕ ມີນົກອີມູຫຼາຍໂຕ ແລ້ວກະລ້ຽງປາ ລ້ຽງກົບ. ຂອງເຈົ້າຂອງນີ້ມັນເປັນຄືທີ່ຊິບອກ ເຈົ້າຄືເບິ່ງເສຍ. ມັນລະ ມັນນັ້ນເດ. ແໝ ກໍຍ້ອນໄດ້ຝຶກ. ຄັນຍາມມັນອັນນັ້ນມັນຫວັງໄດ້ ຍາມມັນສູງ. ໂອ້ ລົດຄັນອື່ນອີກມັນກໍບໍ່. ມື້ນີ້ກໍບໍ່ແມ່ນທຳມະດາ ເຮົາມີອັນນ່າ ມີຊ່ອງລາວຢູທູບເບີສະຫວັນບ້ານເຮົາ ເພິ່ນກໍມາ ມາບໍລິການ. ແລ້ວກໍມີ FC ພີ່ນ້ອງເດີນທາງມາຈາກເມືອງເຟຣສໂນ ລັດຄາລິຟໍເນຍ. ແມ່ນ. ອຸນະວົງຟາມນີ້ບໍ່ແມ່ນຂອງທຳມະດາເນາະ ມີພີ່ນ້ອງມາຈາກຕ່າງປະເທດ. ແມ່ນ. ມາຈາກຫຼາຍບ່ອນ. ແມ່ນ. ດຽວເອົາໃຫ້ ດຽວເອົາໃຫ້. ໄດ້ມາເຫັນກະຮູ້ສຶກວ່າງາມຫຼາຍເນາະ. ແມ່ນ. ອັນ ຖາມ ອັນຂີ່ລົດບໍ່? ຂີ່ລົດທົວບໍ່? ຮະ? ຂີ່ລົດທົວບໍ່? ຈັກໜ້ອຍເຮົາທົວເນາະ. ແມ່ນ. ຈັກໜ້ອຍໃຫ້ເພິ່ນພາທົວ. ແມ່ນ ຈະໄດ້ໃຫ້ອ້າຍພາທົວ. ມັນຈະມີບ່ອນ ມີອັນນະ ເກືອກົບ. ຢູ່ຫັ້ນຈະມີ ຕົວແທນເຈົ້າຕ້ອງເກືອນະ ມັນຄ່ອຍອັນນະ. ເກືອກົບກໍມີ ເກືອປາກໍມີເນາະ. ແມ່ນ. ກະຄັນວ່າວັນເສົາອາທິດວ່າງກໍມາລອຍນ້ຳ. ຄົນສະຫວັນມັກມາລອຍນ້ຳ. ໂອ້ ມັກມາລອຍນ້ຳຢູ່ນີ້ເນາະ. ແມ່ນ. າເບຄອນມາລອຍນ້ຳ. ຖອຍຫຼັງລົດ. ອາຫານຂອງພວກເຮົາກໍມີປີ້ງປາກັບຕຳບັກຫຸ່ງ. ນີ້ ມີປີ້ງປາ ຫຼັກໆແມ່ນປີ້ງປາ ແລ້ວກໍຕຳບັກຫຸ່ງ ຈຸ້ມຊີ້ນ ປີ້ງປາຄໍ່ ປາຄໍ່ໜອງ. ອາຫານບ້ານນອກບ້ານນາເນາະ. ແມ່ນ. ອາຫານທຸກຄົນກໍຊິມີນີ້ແຫຼະ. ປີ້ງປາຄໍ່ ປີ້ງປາຄໍ່ ແມ່ນ. ອາຫານກວາງນີ້ແຫຼະແມ່ນເຮົາຊື້ເອົາ. ຖ້າແຂກທີ່ມາຊົມແລ້ວ ເຂົາເຈົ້າຈະບໍ່ໄດ້ເກັບເງິນເນາະ ຄ່າເຂົ້ານະ. ແລ້ວກໍເຮົາຊື້ອາຫານເກືອກວາງ. ອັນນັ້ນ ສະລອຍນ້ຳກໍເສຍໄປຄົນໜຶ່ງ 30,000 ກີບ. ລອຍນ້ຳ 30,000 ກີບ. ແມ່ນ. ຜູ້ໃດຢາກຊື້ອາຫານກວາງຖົງໜຶ່ງ 50,000 ເພິ່ນຂາຍ. ໂດຍ ຖົງໜຶ່ງ 50,000 ແມ່ນໆ. ຖ້າສ່ວນມາແລ້ວ ສ່ວນກໍຈະເຮັດແບບນີ້. ອັນນີ້ຖົງໜຶ່ງ 50. ຊື້ແຕ່ຫົວອາຫານກວາງ 50 ແລ້ວກໍສາມາດຂີ່ລົດທົວເລາະເບິ່ງອ້ອມໆນີ້. ເພາະວ່ານີ້ກໍຊິເປັນບໍລິເວນກວ້າງໃຫຍ່ເນາະ. ແມ່ນ ກວ້າງແຮງ. ຖ້າຍ່າງໄປຫັ້ນນະ ຈະບໍ່ລອດ ຕ້ອງຂີ່ລົດເລາະ. ໂອເຄ ຈັກໜ້ອຍເຮົາກໍຊິໄດ້ຖ່າຍໃຫ້ພີ່ນ້ອງເບິ່ງອີກເນາະ. ແມ່ນ. ບໍລິເວນແຖວນີ້. ນີ້ເດີພີ່ນ້ອງ ມາເບິ່ງແລ້ວ ເຮົາໄດ້ມາເບິ່ງອີກເນາະ ເບິ່ງບໍ່ມີເບື່ອ. ດຽວນີ້ອຸນະວົງຟາມນີ້ເປີດໃຫ້ອັນນ່າ public ແລ້ວບໍ່? ເປີດເປັນ ແມ່ນໆ public ແລ້ວບໍ່? ເປີດແບບຄ້າຍໆກັບ public ກໍແຕ່ຍັງບໍ່ເປັນເປີດເປັນທາງການເທື່ອ. ຄ້າຍໆບໍ່ທັນເປີດເປັນ grand opening ເທື່ອ. ໂອ້ ຄັນຜູ້ໃດຢາກມານີ້ມາໄດ້ເນາະ. ແມ່ນ ມາໄດ້ ມາຊົມ. ມື້ໃດ ທຸກມື້ບໍ່? ເປີດທຸກມື້ບໍ່? ທຸກມື້ ທຸກມື້. ຈັກໂມງຫາຈັກໂມງຫັ້ນນະ? ກັນແຕ່ເຊົ້າຈົນຄ່ຳແລ້ວ ບໍ່ເກີນ 8 ໂມງແລງຫັ້ນແຫຼະ. ເຊົ້າຈົນຄ່ຳເນາະ. ໂອ້ ສຳລັບຜູ້ໃດຢາກມາລອຍນ້ຳບໍ່? ແມ່ນ. ຫຼືວ່າຢາກມາເກືອກວາງເນາະ. ເກືອກວາງ ເກືອປາ. ໂອ້ ນັ່ງປິກນິກ. ວ່າຜູ້ຈະມາປິກນິກກໍສາມາດມາໄດ້ ມາປິກນິກເນາະ. ຫຼືວ່າຢາກ ເຕັນຕ່າງຫຍັງນັ້ນແຫຼະ ຫຼືວ່າຢາກເອົາອາຫານມາກິນເອງກໍໄດ້ບໍ່? ໄດ້ ໄດ້ ມາໄດ້ເນາະ ມາໄດ້ ມາປູສາດປູຫຍັງຢູ່ແຖວນີ້ເນາະ. ມີແຕ່ແຈ້ງເຮົາມາໜ້ອຍໜຶ່ງ ເຮົາຊິບໍ່ໃຫ້ເອົາສັດປີກເຂົ້າມາ ເພາະວ່າຊ່ວງນີ້ຢູ່ບ້ານເຮົາມັນເປັນໂລກລະບາດ. ໂອ້ ແບບ ປີ້ງເປັດປີ້ງໄກ່ ເຮົາຊິບໍ່ໃຫ້ເອົາເຂົ້າມາ. ໂອເຄ ໂອເຄ ອັນນ່າ ເພາະວ່ານົກເຮົາເປັນ ເຮົາຄ່ອນຂ້າງ ມັນອັນນັ້ນ ຢ້ານພະຍາດເຂົ້າມາ. ໂອ້ ເຮົາບໍ່ນັ້ນ. ແບບຊິເພິ່ນມາກໍໄດ້ຕິ ສົມມຸດວ່າມາສັ່ງກິນປາ ສັ່ງກິນກົບ ກິນຫຍັງໄດ້ບໍ່? ສັ່ງໄດ້ ສັ່ງໄດ້. ໂອ້ ເພາະວ່າເຮົາຊິເນັ້ນແຕ່ພວກໄອ້ປາ ກົບ ອາຫານແບບຢູ່ຟາມເຮົານີ້ແຫຼະ. ແມ່ນໆໆ ເຮົາບໍ່ຄ່ອຍເອົາ. ແມ່ນ. ຄັນຜູ້ໃດຢາກກິນແນວອື່ນກໍຕ້ອງໄດ້ເອົາເຂົ້າມາເອງ. ແມ່ນ. ຍົກເວັ້ນແຕ່ວ່າສັດປີກຫັ້ນແຫຼະ. ເພາະວ່າລະດູການນີ້ສັດປີກມັນລະບາດ. ເຮົາບໍ່ຢາກໃຫ້ມີຫຍັງຕໍ່ນົກອີມູເຮົາ. ແມ່ນໆໆ ຄືກວາງກໍບໍ່ຄ່ອຍເປັນຫຍັງດອກ ແຕ່ວ່ານົກເຮົາມັນ ບໍ່ວ່າແຫຼະ ມາສວນນີ້ ປາກໍຫຼາຍ ກົບກໍຫຼາຍເນາະ. ແມ່ນ. ເຮົາລະຊິໂຟກັສແຕ່ອາຫານຢູ່ໃນສວນເຮົາ. ແມ່ນໆ ດີໆ ສາມາດສັ່ງໄດ້ ໂທມາສັ່ງກ່ອນ ແລ້ວຄ່ອຍມາກໍໄດ້. ໂອ້ ຄັນໂທເຂົ້ານຳເບີໃດນີ້ ຄັນສົມມຸດວ່າເພິ່ນ ເບີໃດເນາະ ສົມປອງ ເບີເຈົ້າເບີໃດ? ຮະ ໂທເຂົ້ານຳເບີບໍ່ ຫຼືວ່າຍັງບໍ່ທັນອັນນັ້ນບໍ່? ເດ້ ເບີຫຍັງເນາະ ດຽວເດີ. ເອົາຍົກມັນກ່ອນຊິບໍ່ ເອົາຊິໄປນະ ໄປແມ່ ເດີ ເບີນີ້ເດີ ຄັນນັ້ນນະ 22483989 22483989. ໂອ້ ໂອເຄ ຕອບມາເບີນີ້. ກ່ອນຊິມາໄດ້ໂທອັນເບີນີ້ກ່ອນເນາະ. ແມ່ນ ສັ່ງອາຫານກ່ອນ. ໂທເຂົ້າມາສັ່ງອາຫານ ຫຼືວ່າ ໄດ້ ມາແລ້ວມາສັ່ງຕາມຫຼັງກໍໄດ້ ບໍ່ເປັນຫຍັງ. ແມ່ນ ໂອເຄ ອັນນີ້ກະຊິຢູ່ຫຼັກ 21 ເນາະ. ແມ່ນແຫຼະ ຫຼັກ 21 ບ້ານທ່ານາກ. ແມ່ນລະ ທາງເຂົ້າອັນນັ້ນເດີ ເຂົ້າທາງກົງກັນຂ້າມກັບຕາຊັງເດີ. ຄັນໄປບ້ານທ່ານາກ ຄັນໄປ ມັນ ແມ່ນບໍ່? ມັນໄກ. ໂອ້ ອັນນີ້ບໍ່ແມ່ນບ້ານທ່ານາກບໍ່ນີ້? ມັນກໍແມ່ນທ່ານາກ ແຕ່ວ່າເຮົາເຂົ້າທາງອັນ ທາງໃຫຍ່ພີ້ມັນໃກ້. ໂອ້ ໂອເຄ ໂອເຄ ເຂົ້າທາງໃຫຍ່ເນາະ. ດຽວຖ້າເພິ່ນກ່ອນ. ໂອເຄ ອັນເມືອງ ເມືອງໄຊທານີເນາະ. ເຈົ້າ ເມືອງໄຊທານີ ຢູ່ນະ ຄອນຫຼວງວຽງຈັນນີ້ແຫຼະພີ່ນ້ອງ. ນະຄອນຫຼວງວຽງຈັນ. ຄັນພີ່ນ້ອງຢູ່ທາງອາເມລິກາຊິມາກໍມາເດີ. ຄັນຜູ້ໃດເປັນ FC ອັນນ່າ ຂອງຄົນບ້ານນອກລະຊິເທກແຄເປັນພິເສດ. ໂອ້ ເຫັນບໍ່ ໄດ້ຍິນບໍ່ພີ່ນ້ອງ? ຜູ້ໃດເປັນ FC ຄົນບ້ານນອກ ເພິ່ນຊິເທກແຄພິເສດ. ເພິ່ນກໍຕ້ອນຮັບດີເນາະ ບໍ່ວ່າຜູ້ໃດແຕ່ລະຄົນມານີ້ ເພິ່ນເວລຄຳເບິດທຸກຄົນ. ໂອເຄ ບັດນີ້ເຮົາກໍຊິໄປອັນນ່າ ໄປເລາະທົ່ວຖ່າຍໃຫ້ ເຈົ້າ ເຈົ້າ ພີ່ນ້ອງໄດ້ເບິ່ງອີກເນາະ. ໂອເຄ ຄວາມງາມຢູ່ໃນອັນນ່າ ອຸນະວົງຟາມ ວ່າເປັນແບບໃດ. ໂອເຄ ປັດຈຸບັນນີ້. ຂອບໃຈ ຂອບໃຈ. ໂອເຄ ໂອເຄ thank you ຊິໄປເລາະກ່ອນ. ອ້າວ ຕຽມພ້ອມແລ້ວບໍ່? ເທິງລົດເພິ່ນກໍມີໂຊເຟີຊິພາໄປ. ມີຊ່ອງອັນນ່າ ຊ່ອງສະຫວັນ ສະຫວັນບ້ານເຮົາ. ໂດຍ ກໍມາທ່ຽວ ລາວຢູທູບເບີມາທ່ຽວນຳ ແລ້ວກໍພີ່ນ້ອງ FC ມາຈາກເມືອງເຟຣສໂນ ລັດຄາລິຟໍເນຍ. ໂອເຄ ອ້າວ ໄປບັດນີ້ເຮົາ. ໂຊກດີປີໃໝ່ເບິດທຸກຄົນ. ເຮົາຊິມາເລາະເບິ່ງ ບໍ່ໄດ້ມາ 5 ເດືອນແລ້ວເນາະ ຊິເປັນແບບໃດ. ອັນນີ້ຊິເປັນ ປ່າກ້ວຍ ປ່າກ້ວຍ. ແລ້ວເພິ່ນປູກຫຍັງແດ່ຫັ້ນ ຢູ່ນຳອັນ ມີຕົ້ນກ້ວຍ ແລ້ວກໍຕົ້ນທຸລຽນ ຕົ້ນໝາກຫຸ່ງ. ໂອ້ ຕົ້ນທຸລຽນ ຕົ້ນໝາກຫຸ່ງ. ແມ່ນ. ໂອ້ ອັນນີ້ຫາກໍປູກເນາະ? ໂດຍ ຫາກໍປູກ. ກວາງນີ້ເພິ່ນຊິໄປເບິດທຸກບ່ອນລະ. ອັນນີ້ຊິເປັນອັນນ່າ ຟັງສຽງ. They're all over the place. ບ່ອນນີ້ຊິເປັນບ່ອນເພິ່ນອັນນ່າ ອັນລ້ຽງໃຫ້ມັນໃຫຍ່ກ່ອນເນາະ. ແມ່ນ ແລ້ວຈຶ່ງເອົາໂຕທີ່ເປັນພໍ່ພັນໄປ. ເພິ່ນຊິລ້ຽງໃຫ້ມັນໃຫຍ່ ບາດມັນໃຫຍ່ແລ້ວເພິ່ນຊິປ່ອຍອອກເລີຍເນາະ. ມາຕອນນັ້ນມີບ່ອນນີ້ແລ້ວບໍ່? ອັນນີ້ເພິ່ນຊິສ້າງອີ່ຫຍັງຫັ້ນນະ? ອັນນີ້ແມ່ນບ່ອນຊິປູກຜັກອໍແກນິກ. ໂອ້ ປູກຜັກອໍແກນິກ. ແມ່ນ. ໂອ້ ອັນນັ້ນ ປ່າໄມ້ແອມາຊອນ ເພິ່ນຍັງບໍ່ທັນໄດ້ເຮັດຫຍັງເດ້ເນາະ? ຍັງບໍ່ທັນໄດ້ເຮັດຫຍັງເທື່ອ. ໂອ້ ຄືເກົ່າ. ອັນນີ້ຄາເຟເຮົາ. ຄາເຟ. ໂອ້ ອັນນີ້ຊິ ກຳລັງປຸກ. Cafe. Wow. ຍັງບໍ່ແລ້ວທຸກຄົນ. ກຳລັງສ້າງ ອີກບໍ່ດົນ. Come work here, maybe? Over there, they have the Amazon forest. Yeah, inside the wood over there. Look at all the mango. ແລ້ວກໍ ກິນເລີຍ. ອັນນີ້ຊິເປັນຕົ້ນໝາກສີດາ. ມື້ນີ້ຊິເປັນປ່າແອມາຊອນເນາະ. ໂດຍ. ຮູ້ສຶກວ່າຈັ່ງໃດຄົນເຮົາ? ມ່ວນ. ມ່ວນເນາະ. ໂດຍ ໄດ້ເຫັນຫຼາຍສິ່ງຫຼາຍຢ່າງ. Very interesting. ສິ່ງທີ່ບໍ່ເຄີຍເຫັນກໍໄດ້ເຫັນ. ແມ່ນ. ຮູ້ສຶກວ່າມັນແປກຫູແປກຕາດີ. ແປກຫູແປກຕາເນາະ. Nature, we love the nature, so this is very nice. ໂອ້ ຕົວນີ້ Wow, they look like statues. ພຸ້ນນະ. ມັນບໍ່ຢ້ານ. ເຄີຍເຫັນແລ້ວ. ຕົວນີ້ເຈັບຂາ. ໂອ້ ມີໝາກອັນນີ້ເນາະ. ໂອ້ ນີ້. ໂອ້ ໝາກອັນນີ້ຢູ່. ໂອ້ ເປັນຫຼາຍ. ໝາກຫຍັງເກາະ ເຂົາເອີ້ນ? ຫວດ. ເອີ ບັກຫວດ ໝາກຂີ້ຫວດ. Well, that's what we were eating earlier. At the house, at the ສະເພາະນົກທີ່ມາຢູ່ພີ້ຫຼາຍເນາະ ມີແນວກິນຫຼາຍ. ແມ່ນ. ອັນຟາກນີ້ເພິ່ນຊິປູກໝາກຖົ່ວລຽນເນາະ. ໂດຍ. ປູກຖົ່ວລຽນກັບກ້ວຍ. ປູກໝາກຖົ່ວລຽນກັບໝາກກ້ວຍ. These are all papayas and bananas. Yeah. ມີກວາງຢູ່ເບິດທຸກແຈ. ອັນນີ້ກໍປ່າກ້ວຍເຮົາອີກ. ປ່າກ້ວຍ. ມີຕົ້ນທຸລຽນນຳ. ຫົນທາງນີ້ເພິ່ນຊິອ້ອມອັນນ່າສວນເລີຍເນາະ. ໂດຍ ແມ່ນ. ອ້ອມສວນ. ຟາກນີ້ເພິ່ນປູກອີ່ຫຍັງນີ້ ຕົ້ນຫຍັງ? ອັນນີ້ເປັນຕົ້ນລຳໄຍ. ລຳໄຍ ໂອ້. ແລ້ວກໍມີມະຍົງຊິດ. ມີໝາກຕ້ອງ. ອັນນີ້ຈະເປັນໂຊນໝາກມ່ວງ. ໂອ້. ກວ້າງເຕີບເດີນີ້ນະ. ສ່ວນເຮົາຊິຂີ່ອ້ອມເນາະ. ໂດຍ. ໃຊ້ເວລາດົນເຕີບ. ໂອ້ ໝໍນີ້ມານັ່ງຄຸເຂົ່າຢູ່ນີ້. ມີອາຫານເພິ່ນຢູ່ຫັ້ນ. ນັ່ງກິນອາຫານ. ຄັບ ນີ້ກໍຊິເປັນປ່າໄມ້ໄຜ່ເນາະ. ໂດຍ. ນີ້ເປັນແຖວຕົ້ນພ້າວເຮົາ. ຕົ້ນພ້າວ. ອັນນີ້ກໍບ້ານກົບບໍ່? ມາລ້ຽງກົບ? ບໍ່ມີກົບ. ມີແຕ່ຈະເປັນກົບອັນທີ່ເຮົາປ່ອຍອອກໄປ. ເປັນກົບທຳມະຊາດ. Catfish, huh? That's a lot of fish you can see. See all those little, yeah. Those are all fishes. fish, look. Look at all those fishes, honey. That's a lot of fish. ເຮົາບໍ່ໄດ້ເອົາອາຫານມາ. What kind of fishes are those? ບໍ່ໄດ້ເອົາຫົວອາຫານມານຳ. ແມ່ນ ລືມເອົາອາຫານມາຊ້ຳ. ເພິ່ນຫິວ. They know we're coming. They wanna get some food. ບໍ່ໄປອີກ ບໍ່ໄປອີກ. ໂອ້ ຢູ່ໃນເມືອງນີ້ກໍຮັບບໍ່ໄຫວ ບໍ່ໄຫວ. ດຽວນີ້ກໍມີພໍ່ແມ່ພີ່ນ້ອງເນາະ ເພິ່ນນັ່ງຫຼິ້ນ ນັ່ງລົມກັນ ກິນນ້ຳກິນໃນ ແລ້ວກະເຈົ້າຂອງເພິ່ນກະ ໄປ ພາໄປກ້ານກົບບັກຫຼາຍ ກົບຢູ່ນະ. ຮະ? ໄປເບິ່ງກົບບັກຫຼາຍ. ໄປກ້ານກົບຫວາ? ໂອ້ ໂອເຄ ເອົາ ໄປເບິ່ງ. ກົບບັກຫຼາຍ. ກົບຢູ່ນີ້ຫຼາຍເດີພີ່ນ້ອງ ກົບຫຼາຍພັນໂຕ. ເພິ່ນກໍຊິລ້ຽງແບບເປັນ ລ້ຽງປ່ອຍເດ້. ລ້ຽງໄປເປັນແບບທຳມະຊາດເນາະ. ເດ້ ໂອ້ ນີ້ເດ້ ເບິ່ງນະ ກົບໂຕໃຫຍ່ ໂຕບັກໃຫຍ່ເລີຍນະ. ເຫັນນະ ໂອ້ ແບບກົບທຳມະຊາດເລີຍ. ກົບ ໂອ້ ໂຕໃຫຍ່ແທ້. ໃຫຍ່ບັກຫຼາຍ. ມາ ແມ່ນ ຈັບເອົາເລີຍບາດນີ້. ແມ່ນ ຈັບເອົາເລີຍ. ເດ້ ຢູ່ນີ້ກໍມີນີ້. ໃສ່ເບິ່ງ ເດ້. ໂອ້ ເດີພີ່ນ້ອງ ກາງຄືນມາມີກົບ ເພິ່ນຂຶ້ນມາຫຼາຍ ເຫັນບໍ່? ເຕັ້ນຢູ່ນີ້ ເຫັນບໍ່? ພຸ້ນ. ເອົາເລີຍ ເອີ ເອົາ ບໍ່ໄດ້ເອົາເປົ່າມາໃສ່ບໍ່? ຈັບແລ້ວປ່ອຍບໍ່? ນີ້ ຈະໄປເຮັດຜັດເຜັດກົບ. ອໍ ຜັດເຜັດກົບ ຈັບເອົາເລີຍແມ່ນບໍ່? ໂອ້ຍ ມີຖົງມາໃສ່ໄວ້ ເດ້ ໂຕໃຫຍ່. ໂອ້ ໂທ້ ພຸ້ນນະ. ອຸ້ຍ ບໍ່ມີມືຈັບເລີຍນະ ຫຼາຍ ຢູ່ພຸ້ນແຮງຫຼາຍ ຫຍັບໄປພຸ້ນແຮງຫຼາຍ. ເອົາ ລອງຈັບ ລອງເບິ່ງຢູ່ນະ. ຄ່ອຍໆ ຢ່າລຸກ. ຄັບ ເຮົາແບບ ແລ້ວເຮົາກໍບໍ່ໄດ້ອອກຕະຫຼາດເດ້ ເຮົາກິນແຕ່ໃນຄອບຄົວເຮົາຫັ້ນແຫຼະ. ແລ້ວກະບັດນີ້ມັນແຜ່ຫຼາຍກ່ອນເຮົາກິນຫັ້ນນະ. ເຮົາບໍ່ໄດ້ຂາຍ ຄັນເຮົາຂາຍນີ້ກໍຊິບໍ່ມີຢູ່ຫັ້ນນະ. ອັນນີ້ເຮົາບໍ່ໄດ້ຂາຍ ເຮົາເອົາແບບ ພະຍາຍາມແບບພໍພຽງຫັ້ນນະ ແບບ ພໍແລ້ວນີ້ ກິນ ພະຍາຍາມ ກິນແລ້ວກໍຄົວກິນແລ້ວກໍພໍ. ເອົາໂຊກ້ອງດູ ເຕັມຖົງ. ໂດ ເຕັມ. ເອີ ເດ ເອົາໂຊໂຕນີ້ ເອົາ ຜູ້ໃດກໍໄດ້. ເອົາໂຕນ້ອຍໂພດຫັ້ນນະ ເອົາໂຕໃຫຍ່ນີ້ ເອົາ ເອົາໄປຈັບໂຕໃຫຍ່ອະ. ເອີ ໂຕນ້ອຍປ່ອຍ ປ່ອຍ ເອີ. ຄ່ອຍໆ ຄ່ອຍໆ ຈັບ. ອໍ ເຕັມຖົງ. ຫຼຸດສອງສາມໂຕໃສ່ຖົງແລ້ວກໍຫຼຸດອອກອີກ. ເອີ ມາໄປເບິ່ງແດນເຮົາບັດນີ້ ໄປເບິ່ງແພັດ ແດນຫົວ. ນີ້ ນີ້ ຫົວເຮົາຊິເປັນແບບຊີ້ ຫົວເຮົາເດ້. ໂອ້ ຫົວເຮົາອະນະ ມັນຊິຂຶ້ນຍາກເນາະ. ເອີ ມັນມາ ມັນກໍຊິຕັນຢູ່ແບບຊີ້. ນີ້ມັນນະ ແລ້ວກະມັນກໍອາດຈະຂ້າມໄດ້ ແຕ່ບໍ່ຫຼາຍ. ມັນຈະອອກໄດ້ຢູ່ປະມານໝ່ອງ 300-400 ໂຕ 500 ໂຕກະຢ່າມັນ ບ່ອນທາງນ້ຳມັນກໍຊິເປັນຊີ້ທາງນ້ຳ. ມັນກໍບໍ່ແມ່ນວ່າບໍ່ຢູ່ດອກ ມັນກໍອອກໄດ້ຢູ່ ແຕ່ວ່າມັນກໍ ເຮົາມັນອັນນັ້ນບໍ່ໄດ້ເດ້ ກໍປ່ອຍໃຫ້ຄົນທາງນອກໄດ້ກິນນຳ. ເອີ ເຮົາຈະກິນ ແຕ່ເຮົາກໍບໍ່ ນີ້ ອັນນີ້ນ້ຳເຮົາຊິເປັນນີ້ ນ້ຳບ່ອນອອກນ້ຳນະ. ນີ້ບ່ອນເທາະທາງນ້ຳອອກໄປຈັ່ງຊີ້. ແລ້ວເຮົາກໍຊິເຮັດດາງເຫຼັກກັນຊີ້. ໂອ້. ອັນນີ້ກໍເປັນທໍ່ນ້ຳ. ຕົວນີ້ກໍຊິ ບັດປາລົງມາມັນກໍຊິມາຢຸດຢູ່ອ່າງແບບຊີ້. ແລ້ວມັນຊິເປັນລັກສະນະຊິບລັອກໄວ້. ຕົວນີ້ແມ່ນນ້ຳຊິລົງມາແບບຊີ້ນີ້. ນີ້ ອັນນັ້ນເດ້ ແລ້ວປາມັນກໍຊິຢູ່ແບບຊີ້ ນ້ຳລົ້ນກໍຊິລອດນີ້ມາ. ນີ້ລອດໄດ້ ແຕ່ປາມັນກໍຊິຄ້າງຢູ່ແບບຊັ້ນ. ນ້ຳແຮງກໍບໍ່ເປັນຫຍັງ ສະບາຍ ຖືວ່າບໍ່ອັນນັ້ນ ວ່າຊັ້ນຊະ. ອັນນີ້ວິທີເຮົາອັນນັ້ນ. ລະດູນີ້ມັນອອກໄປກິນແມງໄມ້ ຄັນເຮົາເປີດແບບທີ່ມັນກິນແມງໄມ້ ມັນຫຼາຍອີ່ຫຼີ. ມັນຫາກິນເອງເນາະ ເປັນ ແມ່ນ ລະດູນີ້ຫັ້ນ ຈັ່ງໃດກໍຫຼາຍ ມັນມາກິນແມງໄມ້ຢູ່ທົ່ວໝົດເລີຍ 10 ປາຍເຮັກຕານີ້ນະ. ກົບມັນມີຢູ່ທຸກຈຸດເລີຍ. ເຮົາເພາະພັນແລ້ວກະມັນເພາະພັນທຳມະຊາດແດ່. ເຮົາກໍເພາະພັນແບບອັນ ມັນເພາະພັນແບບຂອງມັນເອງກໍພໍແລ້ວນະເນາະ ແລ້ວເຮົາກໍເພາະພັນອີກຊີ້ນະ ມັນກໍເລີຍຫຼາຍ. ເອົາມາໂຊກ້ອງໜ່ອຍດູນີ້. ແມ່ນ ໄດ້ສອງ ໂຕ. ໂຕບັກໃຫຍ່ເລີຍ. ສະຫວັນບ້ານເຮົາຈັບໄດ້. ຈັບໄດ້ ຈັບໄດ້ສອງໂຕ. ເອົາພໍດີເດ້ ມີໄຟຢູ່ຫັ້ນ ປີ້ງເລີຍ. ໄປປີ້ງກົບ. ໂອເຄ ເອົາ. ໂອເຄ ໄປປີ້ງກົບກິນ. ໄປ. ມື້ນີ້ສົມບູນແຮງເນາະ. ໂດຍ ໂດຍ ໂດຍ. ປາກໍເອົາຢູ່ນີ້ ກົບກໍຈັບມາແລ້ວກໍມາປີ້ງເລີຍ. ແມ່ນ. ຕ້ອງໄດ້ຄອນເທັນເດ້. ໄປ ໄປ ຢ້ານນຳຜູ້ເດີຫຼາຍເດີ ນີ້ເຈົ້າຍ່າງໄປຢ້ານນີ້ຫຼາຍໆ. ເຮົາເຫັນແລ້ວວ່າຢູ່ຫັ້ນຫຼາຍ. ຄົນບ້ານນອກບໍ່ກິນປີ້ງກົບບໍ່? ກິນ. ຄົນບ້ານນອກແທ້ນີ້ນະ. ຄົນບ້ານນອກກໍຕ້ອງໄດ້ກິນກົບເດ້ເນາະ. ກໍຊິມີໄປທົ່ວຊັ້ນລະນະ. ຄັນວ່າມັນຈະເລີນລະ ນົກແຫຼວນົກເຄົ້າບໍ່ຫຼາຍ ກະເຮັດໃຫ້ສັດເຮົາຫັ້ນເຕີບໂຕໄວ ແລ້ວກະຂະຫຍາຍໄວ ແລ້ວເຮົາກິນບໍ່ທັນ. ມີແຕ່ແນວນັ້ນ ເພາະວ່າບ້ານຄົນເຕັມແລ້ວເດ້ ສ່ວນຫຼາຍ ແຕ່ເກົ່າອັນ 2 ປີຫຼັງຫັ້ນລະແມ່ນບໍ່ມີບ້ານຄົນ ມີແຕ່ປ່າເນາະ. ແມ່ນ ມີແຕ່ປ່າ. ດຽວນີ້ພົນລະເມືອງລາວເຮົາກໍເພີ່ມຂຶ້ນ ເພີ່ມຂຶ້ນແລ້ວ ບັດນີ້ຄົນມາໄວແທ້ໄວວ່າ. ຖືວ່າຍັງເຫຼືອແຕ່ໂຊນນີ້ ໂຊນດຽວທີ່ວ່າຍັງບໍ່ມີໝູ່ບ້ານນີ້. ຖືວ່າອ້ອມດິນເຮົານີ້ແມ່ນມີບ້ານຄົນໝົດລະ ເຫຼືອແຕ່ໂຊນນີ້ ປະມານ 500 ແມັດ ຍັງເປັນປ່າຢູ່. ໂອ້. ໂຊນດ້ານລຸ່ມ ເຂົາເຈົ້າຍັງເປັນປ່າຢູ່. ແຕ່ວ່າເປັນດິນເຂົາເຈົ້າເນາະ. ເປັນດິນເຂົາເຈົ້າ. ແຕ່ເກົ່າຖືກໆ ແມັດກາເລລະ 5 ບາດ. 5 ບາດບໍ ມີປະມານນີ້ແຫຼະ. ແມັດກາເລ 5 ບາດ. ດຽວນີ້ ສະໄໝເຮົາຫຼັງໂຄວິດນະ. ໂອ້ ຫຼັງໂຄວິດນີ້ເນາະ. ປະມານ 5-6 ປີຫຼັງ. ດຽວນີ້ ບ້ານເມືອງເຮົາ ດຽວນີ້ເທົ່າໃດລະ? ໂອ້ ດຽວນີ້ມັນຈັກວ່າ 300 ເຖິງ 500 ລະ. 300 ຫາ 500 ບາດ. ແມ່ນ. ປາໂທ້ ຂຶ້ນພິລຶກ ຂຶ້ນພິລຶກເນາະ. ເບິດ ກ້ານກົບມາປີ້ງອຽວສົດໆເລີຍ. ເຊັດ ຄຸກກັນສົດໆເລີຍ. ອັນນີ້ມັນບໍ່ເຜັດ ອັນນີ້ໄມ້ຜັດເຜັດ. ເຮົາມາເບິ່ງອາຫານຂອງເພິ່ນມື້ນີ້. ບໍ່ລົດບໍ່ຈານ ອາຫານທີ່ເພິ່ນຕ້ອນຮັບເຮົາ. ທີນີ້ ຕ້ອນຮັບຄົນບ້ານນອກ. ຄວາມໝາຍວ່າເຮັດຜັດແຫ້ງໆ ອັນນ່າ ຫົວໜ້າຕ້ອນຮັບຄົນບ້ານນອກ. ຜັດກົບ ອັນນີ້ຫົວໜ້າເພິ່ນຕ້ອນຮັບພວກເຮົາ. ເຈົ້າຂອງສວນ. ເຈົ້າຂອງສວນ. ຜູ້ຈັດການສວນເດ້ ຜູ້ຈັດການສວນເດ້. ເຈົ້າຂອງໃຈດີ. ພຸ້ນເປັນ ພຸ້ນເຈົ້າຂອງສວນນະ ໄທອັນນັ້ນ ຍົກມືແດ່. ອັນນີ້ເຈົ້າຂອງສວນເດີ. ເຈົ້າຂອງສວນຢູ່ພຸ້ນ. ເພິ່ນເປັນເຈົ້າຂອງສວນ. ອັນນີ້ເປັນລູກເຂີຍເພິ່ນ ຮັບບໍລິຫານອັນນັ້ນໃຫ້ເພິ່ນ. ປີ້ງປາຄໍ່ນະ. ອັນນີ້ເພິ່ນກະ So how's the food? Very good. Very good ເພິ່ນວ່າ. ໂອ້ ນີ້ນະ. ເບິ່ງຫ້ວຍສຽງໃຫ້ລາວໄດ້ຍິນເນາະ ຫ້ວຍສຽງ ບອກຫ້ວຍສຽງໜ້ອຍມັນ Straight out of the pond. ຫ້ວຍສຽງໜ້ອຍກໍໄດ້. ກົບ ໂອ້ ໂອເຄ. ເຈົ້າຂອງຟາມເພິ່ນກະຕ້ອນຮັບພວກເຮົາດີເນາະ. ມື້ນີ້ພວກເຮົາກະໄດ້ມາຫຼິ້ນ ຟາມຂອງເພິ່ນ ອຸນະວົງຟາມ ຢູ່ບ້ານທ່ານາກ ຫຼັກ 21 ເມືອງໄຊທານີ ຢູ່ນະຄອນຫຼວງວຽງຈັນເນາະ. ມື້ນີ້ເຮົາກໍມີ FC ພີ່ນ້ອງເພິ່ນໄດ້ເດີນທາງມາຈາກເມືອງເຟຣສໂນ ລັດຄາລິຟໍເນຍ ປະເທດອາເມລິກາເນາະ. ເພິ່ນໄດ້ມາເຫັນ ເພິ່ນກະຕິດໃຈ ບໍ່ວ່າແຕ່ເພິ່ນລະເນາະ ເຮົາໄດ້ມາເຫັນຫຼາຍເທື່ອ ເຮົາກໍຍັງຕິດໃຈ. ດຽວນີ້ກະນັ່ງລົມກັນ ນັ່ງກິນເຂົ້າກິນນ້ຳ ກິນອາຫານບ້ານນອກນີ້ລະ ອາຫານສົດໆເນາະ. ພີ່ນ້ອງຜູ້ໃດຄັນຢາກມາຢ້ຽມຢາມເນາະ ອຸນະວົງຟາມ ເພິ່ນກະຕ້ອນຮັບ ເວລຄຳເບິດທຸກຄົນ. ບັດນີ້ເຮົາກະຊິໄດ້ຈົບຄລິບໄວ້ສ່ຳນີ້ສາກ່ອນເນາະ. ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.